ທັກທາຍສະບາຍດີເນາະ ມາຕິດຕາມການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳເນາະ ຢູ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ. ລ່າສຸດວັນທີ 23 ເນາະ ທີ 23 ວັນທີ 22 ຈະໄດ້ພະພຸດທະຮູບໜຶ່ງອົງເນາະ. ລ່າສຸດວັນທີ 22 ນີ້ໄດ້ໜຶ່ງອົງເນາະ ຫາກະໄດ້ຕົ້ນປີ 2025 ນີ້. ການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ລ່າສຸດເນາະ. ຄວາມເລິກທ່ານຜູ້ຊົມ ປະມານ 6-7 ແມັດເນາະ. ຊົມເຊີຍທີມງານເອົາໃຈໃສ່ໃນການຂຸດຄົ້ນ ໝົດມື້ໝົດມື້ເນາະ ເຮັດງານສູ້ເຕັມທີ່. ແລະ ເຂົ້າມາເບິ່ງ ກ່າວທັກທາຍສະບາຍດີເດີ ສາທຸນຳກັນເດີ. ຕິດຕາມຂ່າວສານ ການອັບເດດຢູ່ດອນເຜິ້ງຄຳ ມີນັກຂ່າວຫຼາຍໆເນາະ ລົງມາຊ່ວງນີ້ ເລີ່ມຈະພົບພະພຸດທະຮູບແລ້ວເນາະ. ສ່ວນໜຶ່ງກໍເກັບໄດ້ຊິ້ນສ່ວນຫຼາຍຊິ້ນສ່ວນເນາະ ເລັ່ງທີມງານ ເລັ່ງລະບາຍນ້ຳອອກເນາະ. ກົງກັນຂ້າມຊຽງແສນເນາະ ອຳເພີຊຽງແສນ ຈັງຫວັດຊຽງລາຍ ປະເທດໄທເນາະ. ຝັ່ງໜ້າກໍ ອັນນັ້ນເປັນແມ່ນ້ຳຂອງເນາະ ເປັນເກາະເນາະ ລັກສະນະຈະເປັນເກາະດອນເຜິ້ງເນາະ ເອີ້ນວ່າເກາະດອນເຜິ້ງຄຳ ຂຶ້ນກັບເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ ສປປ ລາວ. ຄູບາເພິ່ນກໍມາຕິດຕາມຕະຫຼອດເນາະ ມີລົດຈົກຢູ່ສອງຄັນເນາະ ທຳງານໝົດມື້ເລີຍ. ອັນນີ້ນັກຂ່າວຕ່າງປະເທດເນາະ ຄົນຝຣັ່ງ ຫຼືວ່າອາເມລິກາເພິ່ນເນາະ ເຂົາເຈົ້າມາຕິດຕາມຂ່າວຕະຫຼອດເນາະ. ສາທຸເດີ ກ່າວສາທຸເດີເນາະ ໄດ້ເຂົ້າມາເບິ່ງແລ້ວກໍ ວັນທີ 22 ຂຸດຄົ້ນໄດ້ໜຶ່ງອົງເນາະ ພະພຸດທະຮູບ. 23 ນີ້ຍັງບໍ່ໄດ້ເນາະ 23 ນີ້ເຂົາຕິດຕາມຂ່າວນຳກັນໄດ້ເປັນແຜ່ນໂລຫະເນາະ ຂອງທາດບໍ່ເນາະ. ທີມງານປະມານຫ້າຫົກຄົນເນາະ ອັນກວດ ມີເຄື່ອງກວດເນາະ ຈະມີເຄື່ອງກວດໂລຫະ ສະແກນ ວ່າຄັນເຮົາພົບເຈີອັນເປັນສິ່ງໂລຫະ ຫຼືວ່າພະພຸດທະຮູບ ມັນຈະມີເຄື່ອງສະແກນໃຫ້ຮູ້ເລີຍ. ນ້ຳກໍອອກແຮງໆເນາະທ່ານຜູ້ຊົມ ດຽວນ້ຳຈະເຂົ້າກຸດໆເລີຍ. ບ່ອນນັ້ນກໍກຳລັງສ້າງສາລາໃໝ່ເນາະ ສາລາໃຫຍ່. ສະບາຍດີເດີ ມີເຄື່ອງສະແກນສອງເຄື່ອງເນາະ ຢູ່ບ່ອນເຂົາສະແກນທາງເທິງຫັ້ນເຄື່ອງໜຶ່ງ ແລ້ວກໍເຄື່ອງສະແກນເນາະ ສະແກນໂລຫະ ແລ້ວຢູ່ລຸ່ມນີ້ມີເຄື່ອງໜຶ່ງ. ສະບາຍດີເດີ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມຂ່າວນຳກັນເດີ ການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳ ລ່າສຸດວັນທີ 23 ພຶດສະພານະ 23 ເດືອນ 5 ປີ 2025 ນີ້. ຊົມເຊີຍທີມງານສູ້ຊົນ ເປົ້າໝາຍເນາະ ເພື່ອຮັກສາຊັບສົມບັດ ເອົາໄວ້ເປັນທີ່ເຄົາລົບບູຊາ. ໃສ່ເຄື່ອງເຟດເນາະ. ບັນຍາກາດຝົນຈະຕົກເນາະ ເບິ່ງໜ້າຈະມືດ ຝົນໃກ້ຟ້າລົມ ເມື່ອກີ້ຝົນລົມ ຝົນຕົກມາ. ທັກທາຍສະບາຍດີເດີ ທຸກຄົນເຂົ້າມາເບິ່ງ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມຂ່າວນຳກັນເດີ. ຈະອັບເດດຂ່າວໃຫ້ທ່ານຜູ້ຊົມເລື້ອຍໆເນາະ. ຝາກກົດຕິດຕາມທາງຕິກຕັອກ ທາງເຟສບຸກ ທາງຢູທູບເນາະ ຈະລົງທາງສາມຊ່ອງທາງເນາະ. ທາງຕິກຕັອກກໍຄອນ PMC ເຟສບຸກກໍຄອນແກ້ວ ພົມມະຈິດເນາະ. ຢູທູບກໍຄອນ PMC ເນາະ ຢູທູບ ຕິກຕັອກກໍຊ່ອງຄ້າຍໆຄືກັນເນາະ. ຝາກເຂົ້າໄປທາງຕິກຕັອກ ແລ້ວກໍຝາກຕິດຕາມທາງຢູທູບເດີ ຜູ້ໃດເຂົ້າມາເບິ່ງກໍຈະອັບເດດໃຫ້ທ່ານຜູ້ຊົມເລື້ອຍໆ ໃນການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳນີ້ ສປປ ລາວນີ້. ອັນນີ້ລ່າສຸດປັດຈຸບັນເນາະ ວັນທີ 23 ນີ້. ສະບາຍດີເດີ ສາທຸ ຜູ້ໃດເຂົ້າມາເບິ່ງກໍຂໍໃຫ້ມີໂຊກມີລາບ ຢູ່ດີກິນຫວານ ລ່ຳລວຍ ໜ້າທີ່ການງານການເງິນ ພອນໃດປະເສີດເກີດກັບທຸກໆທ່ານ. ສະບາຍດີທ່ານຜູ້ຊົມ.